ສະບາຍດີ ສະບາຍດີເນາະ. ມື້ນີ້ກໍມາພົບກັບຊ່ອງເຮົາຄືເກົ່າເນາະ ສາຍລົມຫວຽດນາມ. ຫ່າງຫາຍກັນໄປດົນເນາະ ບໍ່ໄດ້ເຮັດຄລິບປະມານ 3 ເດືອນລະ. ຊ່ວງນີ້ບໍ່ຄ່ອຍມີເວລາເລີຍ ກັບຊ່ວງນີ້ມີເຄື່ອງແດ່. ຊິມາຣີວິວເນາະ ໂຕນີ້ເປັນຂອງລູກຄ້າທາງແຂວງສາລະວັນເດີ ໂຕນີ້ລູກຄ້າເກົ່າເຮົາ ເພິ່ນເອົານຳເຮົາຫຼາຍ ຢາກຝາກໃຫ້ເພິ່ນເນາະ. ດຽວໄປເບິ່ງກັນເນາະ ລາຍລະອຽດຂອງບອກນີ້ມີຫຍັງແດ່. ດຽວເບິ່ງ ໜຶ່ງເລີຍ ກ້ອງ BSA ເດີ ໂຕນີ້ ກ້ອງ BSA ເສັ້ນເລັງ ເສັ້ນເລັງຕົວເລັກເດີ ໂຕນີ້ນະ ງາມຫຼາຍໂຕນີ້ 4 -14 ຄູນ 44 ເນາະ ບໍ່ມີໄຟໃນເລນ ໂຕນີ້ Made in China. ສ່ວນວາວແມ່ນວາວອັນປັບໃນເດີ ໂຕນີ້ ວາວປັບໃນ ເຮົາປັບໃຫ້ເບິດແລ້ວ ລະອຽດແລ້ວ ເທສແລ້ວ. ສ່ວນຖັງກໍເປັນຖັງຄາບອນເດີ ໂຕນີ້ ນ້ຳໜັກເບົາເນາະ ຖັງຄາບອນຖືວ່າສຸດລະ 0.5 ໂຕນີ້. ສ່ວນເລົາແມ່ນເລົາຂອງ TK ຮົງກົງເນາະ 12 ກຽວ ຍາວ 50 ເຊັນ ໂຕນີ້ນະ. ສ່ວນເກັບສຽງ ເກັບສຽງຄ້າຍເກົ່າເນາະ ເກັບຕິກສີດຳລວດງາມ ໂຕນີ້ ງາມຫຼາຍນະ ແບບນີ້ເນາະ ງາມຫຼາຍເນາະ. ສ່ວນລາຄາແມ່ນທັກມາອິນບັອກເລີຍເດີ. ທ້າຍແມ່ນພັບໄດ້ເນາະ ທ້າຍເນາະ ພັບໄດ້ ໂຕນີ້ນະ ພັບໄດ້ ເກັບສຽງກໍສາມາດຫັນໄດ້ເນາະ ໂຕນີ້ນະ ພັບໄດ້ໂຕນີ້ ຫັນເຂົ້າຄືນເນາະ. ນ້ຳໜັກເບົາເນາະ ໂຕນີ້ເນາະ ພົກພາສະດວກ. ດຽວຝາກໃຫ້ລູກຄ້າເພິ່ນ. ມືໜຶ່ງເດີ ປະກອບ. ສ່ວນລາຄາແມ່ນທັກມາອິນບັອກເລີຍເນາະ ດຽວເບີເຮົາຈະເອົາຂຶ້ນໃນໜ້າຈໍເດີ. ສ່ວນການຊື້ຂາຍ ເອົາວ່າບັດນີ້ເນາະ ບໍ່ມີເກັບປາຍທາງເນາະ ໂຕນີ້ເນາະ. ສ່ວນຫຼາຍລະໂອນກ່ອນຝາກ ຫຼືວ່າວິດີໂອຄໍມາເບິ່ງເຄື່ອງກໍໄດ້ ບໍ່ມີບັນຫາເນາະ. ເຊັກເຄຣດິດໃຫ້ລະອຽດກ່ອນຊິຊື້ ຖາມໄດ້ ບໍ່ຊື້ບໍ່ເປັນຫຍັງ. ເຮົາແນະນຳໃຫ້ເຊັກເຄຣດິດເດີ ຊ່ວງນີ້ໂຈນຫຼາຍ. ຫຼືວ່າມີໃຜສົນໃຈກໍສາມາດຕິດຕໍ່ເຮົາໄດ້ເນາະ ດຽວເບີເຮົາຈະເອົາຂຶ້ນໃນໜ້າຈໍນີ້. ສຳຄັນສຸດແຫຼະ ຫາເຊັກເຄຣດິດຮ້ານດີໆ ເບິ່ງຄລິບເຂົາເຈົ້າໄປກ່ອນກໍໄດ້ ບໍ່ຟ້າວຕັດສິນໃຈໄວກໍໄດ້ ດຽວມັນຊິຖືກໂຈນ. ຂອບໃຈຫຼາຍເນາະ ຝາກຕິດຕາມຜົນງານແດ່ເດີ.